ວ່າ ແຕ່ກີ້ຫັ້ນເຄີຍຢູ່. ແຕ່ເຮົາຍັງເປັນບ່າວ ເປັນບ່າວ ຫາກໍເລີ່ມເປັນບ່າວ. ໄປນຳໝູ່ເດ້. ໝູ່ພາເຮັດ ຫຼືວ່າໝູ່ແບບຫຼາຍ ໝູ່ມີແຕ່ເຮັດ ໝູ່ວ່າຄັນບໍ່ເຮັດນີ້ຊິປະໃນນີ້ແຫຼະ ລາວວ່າ. ແບບວ່າບໍ່ໃຫ້ເຮົາໄປນຳ. ໂດຍ. ແບບປະໃນບ້ານເຂົາເດ້ ເຮົາກໍຢ້ານ. ໄປຫຼິ້ນຊີ້ບໍ່? ໂດຍ. ຄັນເຮົາບໍ່ເຮັດນີ້ຢ້ານ ໃນໃຈເຂົາວ່າ ຄິດວ່າເຮົາບອກທັງພໍ່ທັງແມ່ລາວ ຢ້ານແບບນັ້ນ ຢ້ານເຮົາ. ເອົາເນາະ ຕື່ນເຊົ້າມາມື້ນີ້ກໍລົມມື້ນີ້ພີ່ນ້ອງເອີຍ ຜູ້ ໃບໄມ້ ໃບໄຜ່ ໃບກອງໜໍ່ໄມ້ ໂດຍ ຖືວ່າລົມແຮງມື້ນີ້ເນາະ. ເອົາເນາະ ກະຕື່ນເຊົ້າມາວັນໃໝ່ເນາະ ກະເປັນຈັ່ງໃດ ມື້ນີ້ກະຖືວ່າຍັງບໍ່ທັນໄດ້ຫຼາຍປານໃດເນາະ ທາງຊ່າງເພິ່ນລົງມືກະຖືວ່າພັກທ່ຽງພີ່ນ້ອງເອີຍເນາະ. ທັກທາຍສະບາຍດີ ແລະ ສະຫວັດດີພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ເວົ້າຕອນນີ້ນີ້ຄືຢູ່ໃນຖ້ຳໃນຮູພຸ້ນພີ່ນ້ອງເອີຍ ໄດ້ຍິນສຽງຕົວເອງຢູ່ໃນສະໝອງພຸ້ນເນາະ. ຫູດັບຍັງບໍ່ເຊົາເລີຍພີ່ນ້ອງ ຫູອື້ເນາະ ຫູອື້ ແບບວ່າເວົ້າບັກດັງໆ ນີ້ກໍບໍ່ຄ່ອຍໄດ້ຍິນເນາະ ຫູມັນດັບ. ເອົາ ເປັນຈັ່ງໃດເນາະ ອັນນ່າ ລານຜັກເພິ່ນປັບປຸງໄດ້ແລ້ວບໍ່ ອາເຈືອງ? ໂດຍ. ຮະ ເອີຍ ຄືໄດ້ໃສ່ແພສີແດງມື້ນີ້ ເປັນຈັ່ງໃດກໍ? ຮະ ຂະເໝນ ຂະເໝນບໍ່ມື້ນີ້ນະ? ໂດຍ. ຂະເໝນໂຈມຕີລາວບໍ່? ໂດຍ. ແປງຮຽບຮ້ອຍແລ້ວບໍ່? ໂດຍ. ບໍ່ມີມາບໍ່ຄືນນີ້? ບໍ່ນະ ຊ່າງເພິ່ນວ່າລາວລະຢຽບ. ຮະ? ຊ່າງເພິ່ນວ່າລາວລະຢຽບ. ຊ່າງ ຊ່າງຢຽບ. ຊ່າງຢຽບມື້ໃດນະ? ມື້ວານນັ້ນ. ມື້ອັນກ່ອນບໍ່? ໂດຍ. ມື້ຄົນຕາຍນະ? ໂດຍ. ເອົ້າ ລາວມາເຮັດຫຍັງ ລາວຄືວ່າລາວຢຽບ? ລາວວ່າຢາກໄປທາງພຸ້ນ ໄປບໍ່ໄດ້ ລາວກໍຍ່າງເອົາແບບນີ້ແຫຼະ. ແມ່ນບໍ່? ໂດຍ. ລາວວ່າຊ່າງຢຽບຕິ? ໂດຍ. ເປັນຫຍັງນະ? ໂດຍ. ຫູອື້ເດ້ນີ້ ບໍ່ໄດ້ຍິນຫຍັງ. ແບບວ່າອື້ເລີຍ ຍັງຈະຂຸດ ໂດຍ ຍັງຊັ້ນນັ້ນນະ? ປູກມັນ. ປູກມັນບໍ່? ໂດຍ. ໂຕ ຫູກະຫູດັບອີ່ຫຼີນະຕອນນີ້ນະ. ໂດຍ. ເວົ້າຫຍັງບໍ່ຄ່ອຍໄດ້ຍິນ. ອໍ ສະຫຼຸບແລ້ວຊ່າງຕິ? ໂດຍ. ເຈົ້າ ມື້ອັນຍໍເຮືອນມັນຈັກ ມື້ຍໍເສົາອັນນີ້ຂຶ້ນຈັກຫວາ? ມື້ຜູ້ເສຍຫັ້ນ ຄົນເສຍ. ມື້ຄົນເສຍຫັ້ນເນາະ. ໂດຍ. ໂດຍ. ລາວວ່າຊ່າງເນາະ. ເຮີ້ຍ ເມຍບໍ່ໄດ້ຢູ່ບໍ່ມື້ນີ້? ເມຍຫາກໍໄປຊັກເຄື່ອງ. ໄປຊັກເຄື່ອງ? ໂດຍ. ຊັກຢູ່ໃສ? ຢູ່ຫ້ວຍ. ອໍ ມັນເປັນໝ່ອງຊັກເຄື່ອງບໍ່ໝ່ອງນັ້ນນະ? ໂດຍ. ອໍ ໃຜກໍອາບນ້ຳຢູ່ຫັ້ນບໍ່? ໂດຍ. ອໍ ບໍ່ ເຂົາອາບ ບໍ່ໄດ້ອາບປານໃດ ເຂົາຊັກ ມີແຕ່ຊັກເຄື່ອງ. ບໍ່? ອາບຢ້ານບໍ່ສະອາດ. ໂດຍ. ນອນຕິລູກເຈົ້າ? ໂດຍ. ໂອ້ ນອນດີເນາະມື້ນີ້ເນາະ. ໄປຈູດຄຸມໃສ່ກັບນັ້ນ. ຈະມາແຕ່ສວນບໍ່? ໂດຍ ມາແຕ່ສວນກັບເບົາຊຽງ ໄປເອົາຟືນ. ເອົາຟືນນີ້? ໂດຍ. ອໍ ຟືນໄວ້ຈຸ. ໂດຍ. ໄກບໍ່ສວນເຈົ້າ? ໄກ. ຢູ່ທາງໃດ? ທາງເຮົາໄປຕັກນ້ຳ. ທາງໄປຕັກນ້ຳພຸ້ນ? ໂດຍ. ອໍ ໂດຍ. ຖືວ່າໄກຢູ່. ໄປຫາເອົາຟືນມາໄວ້ຈຸໄວ້ດັງເນາະ. ສະບາຍຈີ່ໜັງ. ຮະ? ສະບາຍຈີ່ໜັງ. ຈີ່ໜັງນະນີ້. ໂດຍ. ຫາຈີ່ໜັງຈີ່ໜູນະ ຄືຊິບໍ່ໄດ້ດອກພີ່ນ້ອງເອີຍເນາະ. ໜູເຮົານີ້ເນາະ ຄືຊິບໍ່ມີເລີຍ. ໂດຍ. ນອນເນາະ ຜູ້ນອນຢູ່ຕົງແຕ່ງຢູ່. ມີຫຍັງຊະນີ້ນະ? ຜັກເບົາຈັນຊື້ມາໃຫ້. ເອົາຊື້ມາມື້ນີ້? ໂດຍ. ເອົາຊື້ນຳເດັກນ້ອຍຈັກ? ໂດຍ. ໂອ້ ມີຜັກກະແຍງນຳເລີຍເຮີ້ຍ. ໂດຍ. ຜັກກັນຈອງເນາະ ໄວ້ລວກກິນເນາະ. ກັນຈອງ ຜັກອັນນ່າ ອັນນີ້ເນາະ. ແຍງ ຕົ້ມແກງໜໍ່ໄມ້ເດ້ ຜັກກະແຍງ ເນາະ. ໂດຍ. ໃສ ປັກຂຶ້ນຍ່າງເບິ່ງດູ ເພິ່ນເຮັດຮອດໃສແລ້ວເຮືອນຫະ. ໂດຍ. ຄືຄັກແທ້ບັດນີ້ພີ່ນ້ອງເອີຍ. ເອົາ ເພິ່ນເຫຼົາໄມ້ເນາະ. ໂດຍ. ໃສ ເຮັດຕົວນີ້ແລ້ວກໍເຮັດບ່ອນຂັ້ນໄດ. ອັນນີ້ບັນໄດນີ້ເນາະ. ໂດຍ ບັນໄດ. ບັນໄດນີ້ພາດທາງນີ້ເນາະວ່າ. ແມ່ນ. ພາດຍ່າງຂຶ້ນນີ້. ລຸ້ນນີ້ນີ້ກໍຄືເອົາງ່າຍໆ ຄືແບບວ່າ ບໍ່ໄດ້ອັນນັ້ນນະ ບໍ່ໄດ້ອັນວ່າເຮັດໂຕອັນວ່າມຸງທາງ ໂດຍ ອັນວ່າບັນໄດ ເພາະວ່າມັນກວມພໍດີເດ້ເນາະ. ໂດຍ. ມັນກໍຊິບໍ່ປຽກ. ອຸ້ຍ ອັນນີ້ເພິ່ນຊິຕັດອອກບໍ່ນີ້? ໂດຍ ເຂົາຊິຕັດ. ຢ້ານມັນຫັກເລີຍຈັ່ງໃດ. ຫຶ? ເຂົາຕັດເຄິ່ງແລ້ວ ເຂົາຕັດ. ໂອ້ ຕັດບໍ່ເບິດບໍ່? ໂດຍ. ຕົວນີ້ເດ້ ຕົວນີ້ແມ່ນແລ້ວ ຕົວນີ້ຕອກໄປແລ້ວ ຕົວນີ້ເນາະ. ໂດຍ. ຍ່າງຂຶ້ນມານີ້ ທາງໃດເປັນທາງລະບຽງ? ທາງນີ້ບໍ່? ທາງລະບຽງ ຫຼືວ່າທາງນີ້ເນາະ? ເພາະວ່າມັນເປັນຊົງເບີດມາທາງນີ້ຢູ່ແລ້ວນີ້ ຫັນໜ້າມາທາງນີ້. ຄັກໆໆໆ ແຕ່ວ່າມື້ນີ້ ຊົງໂມເດີນ ໂມເດີນ. ໂດຍ. ຊົງໝາຫອນເນາະ. ໂດຍ. ຊົງແງນໆເດ້. ເສົານີ້ເພິ່ນຍັງຍຶດຢູ່ ເພາະວ່າເພິ່ນຍັງບໍ່ໄດ້ ອັນວ່າ ຄືຈັບນັອດບໍ່ໄດ້ເນາະ. ໂດຍ ຍັງແຕ່ເສົາຕົວນີ້ແຫຼະ. ອໍ ນັອດ ໃສ່ນັອດຢ່າງດີເລີຍ ສີ່ໂຕເລີຍພີ່ນ້ອງ ເພື່ອຄວາມແໜ້ນໜາ. ຖ້າຕະປູຕອກນີ້ມັນບໍ່ແໜ້ນ ຕ້ອງເອົານັອດຈັບເລີຍ. ໂດຍ. ມັນຈັ່ງແໜ້ນ. ເປັນມືດໆເນາະມື້ນີ້ເນາະ. ໂດຍ. ຄຶ້ມໆ ຄືຝົນຊິຕົກ. ໂດຍ. ເພິ່ນຫັນແໜ້ນໄດ້ແລ້ວຫວາ? ໂດຍ ແໜ້ນແລ້ວ ເບິ່ງມັນເຂົ້າ. ແໜ້ນແລ້ວ ແໜ້ນແລ້ວ. ມີແຕ່ເພິ່ນເຫຼົາໄມ້ແລ້ວ ໜ້າຈະປູແປ້ນນະ ປະມານນັ້ນ ປູແປ້ນກ່ອນເນາະ ປູແປ້ນປູຫຍັງແຫຼະເນາະ. ມາສອງຄົນຄືເກົ່າເນາະ ຊ່າງເນາະ. ໂດຍ. ຕື່ນສວຍແດ່ມື້ນີ້ພີ່ນ້ອງເອີຍ ນອນນີ້ມັນຫູອື້ນະ ມັນຈະເປັນຫູດັບ ເອີ້ນຫູດັບ ເລີຍບໍ່ທັນປານໃດ. ອັນວ່າທາງເຈົ້າຂອງໄຟເພິ່ນເຂົ້າໃຈລາຍລະອຽດແລ້ວຕິ? ໂດຍ ວານນີ້ ໂດຍ ເຂົ້າໃຈແລ້ວເພິ່ນ. ທາງບ່າວຊຽງໄດ້ເວົ້ານຳອີກເທື່ອໜຶ່ງແລ້ວວານ ເພາະວ່າເຂົ້າໃຈແລ້ວ. ອັນຕັດເປັນ 2 ແມັດເນາະ. ໂດຍ. 2 ແມັດ 2 ແມັດ ຕົວນີ້ ຕັດ 2 ແມັດ ຕົວນີ້ 4 ຕົວນີ້ເນາະ ຕໍ່ເປັນ 4 ແມັດ ຕໍ່ເປັນ 4 ຕໍ່ເປັນ 4 ແມັດ. ຢ້ານບໍ່ຮອດແຫຼະ ຕໍ່ 4 ແມັດ. ຫື? ຢ້ານບໍ່ຮອດແຫຼະ ຕໍ່ 4 ແມັດ. ຮອດພໍດີ 4 ແມັດ 4 ແມັດເດ້ ເພາະໄມ້ມັນ 6 ແມັດ. ແລ້ວກໍຕໍ່ເອົາເນາະ ຕໍ່ເປັນ 6 ແມັດ ຊິພໍບໍ່ເນາະ? ໂດຍ. ພໍກໍຈັກໜ່ອຍນະເນາະ ແປ້ນເນາະ. ເບິ່ງນຳກັນພີ່ນ້ອງເອີຍ. ຕອນນີ້ກໍຖືວ່າຂຶ້ນມາເປັນຮູບເປັນຮ່າງແລ້ວ. ເຫັນແລ້ວກໍດີໃຈແຮງ. ໂດຍ. ຖ້າວ່າມື້ນັ້ນທາງບ່າວຊຽງບໍ່ພົບບໍ່ພໍ້ ທາງເມຍຈະອຸ້ມລູກເມືອກໍບໍ່ໄດ້ນະເນາະ. ໂດຍ. ກໍຖືວ່າບຸນແຫຼະພີ່ນ້ອງເອີຍເນາະ ເພາະວ່າເພິ່ນກໍຢູ່ນີ້ບັກດົນໆໜຶ່ງເດ້. ໂດຍ. ເຮືອນຊານກໍຢູ່ນຳພໍ່ນຳແມ່ ແຕ່ວ່າເຮົາບໍ່ໄດ້ແບບວ່າເຫັນ ຫຼືວ່າເຮົາບໍ່ໄດ້ໄປຖ່າຍ ເວົ້າງ່າຍ ອັນນີ້ເຮົາຕາມໃນນາມທີ່ວ່າໄປສົ່ງເນາະ. ໂດຍ. ແລ້ວບັດນີ້ທາງ FC ເພິ່ນໃຫ້ຄວາມສົນໃຈ ຕາມໄປຮອດເຮືອນຮອດຊານບັດນີ້ນະ ກໍເປັນບຸນວາສະໜາທາງເຈົ້າຫັ້ນແຫຼະ. ຊັ້ນກໍບໍ່ໄດ້. ເນາະ ກະຕໍ່ໄມ້ເຮົາເດ້ ມື້ໃດຊິໄດ້ຂຸດອີກບາດນີ້? ພໍ່ຍັງຢືມຄ້ອນຢູ່. ມື້ໃດລາວໄປສົ່ງຄ້ອນກ່ອນຈຶ່ງຕອກ. ຕ້ອງຂຸດໂຕນັ້ນອອກອີກ ໂຕອັນນັ້ນ ເພາະວ່າມັນບໍ່ໄດ້ກໍແມ່ນປະໄວ້ຫັ້ນເລີຍນະ. ໂດຍ. ຫາກຂຸດໄປເລື້ອຍໆກໍເບິດຄືກັນນັ້ນແຫຼະ ເພາະວ່າ ໂດຍ ເຫຼືອອີກຊັ້ນໜຶ່ງເນາະ ຖ້າຕັດໂຕນີ້ອອກແລ້ວນະ. ຄຳວ່ານັ້ນກໍເອົາດິນຖົມເລີຍນະ ດິນ. ພື້ນມັນບໍ່ເທບໍ່? ຫື? ພື້ນມັນເຂົາກໍຍັງເທບໍ່? ບໍ່ຮູ້ຄືກັນ ພື້ນນີ້ ເພາະວ່າມັນກໍຂຶ້ນຢູ່ກັບງົບປະມານຄືກັນ. ໂດຍ. ຖ້າມີງົບກໍໄດ້ເທ ບໍ່ມີກໍແມ່ນບໍ່ໄດ້ເຮັດ. ໂດຍ. ເອົາຊ່ຳນີ້ແລ້ວໄປກ່ອນ. ໂດຍ. ເນາະ ເອົາຊ່ຳງົບເຮົາມີຫັ້ນແຫຼະ ເພາະວ່າງົບເຮົາມີແຕ່ເຮັດໂຕນີ້ເດ້. ໂດຍ. ຍັງບໍ່ທັນໄດ້ມີໂຕອັນວ່າພື້ນໂຕຫຍັງ. ໂດຍ. ຖ້າມີກໍຈັ່ງວ່າກັນຕອນນັ້ນນະ. ຖ້າໄດ້ເທພື້ນ ມັນກໍຕ້ອງໄດ້ເອົາອອກເດິກຢູ່ແລ້ວໂຕນັ້ນນະ. ໂດຍ. ມັນຕ້ອງ ຍັງຕ້ອງເອົາອອກແຫຼະ ເທພື້ນ ຊັ້ນມັນຊິແຕກ. ໂດຍ. ຖ້າເຮົາບໍ່ເອົາອອກນະ ເພາະວ່າບາດແລ້ວອັນໄມ້ມັນດອກເດ້. ໂດຍ. ມັນຊິຍຸບລົງ ມັນຍັງເຮັດໃຫ້ມັນແຕກ. ໂດຍ. ຕ້ອງໄດ້ເອົາອອກແລ້ວ. ສອງຄົນຄືເກົ່າ ຊ່າງເນາະ. ໂດຍ. ຊ່າງປຶດເນາະ ເຫຼົາໄມ້ໄປນຳ ປູໄປນຳ ທັງເຫຼົາທັງເຮັດນະ ອັນໃດທີ່ວ່າຈັບໄດ້ເຮັດກ່ອນ ແມ່ນເຫຼົາກ່ອນຫັ້ນນະ. ເອົາເນາະ ກະນີ້ແຫຼະ ຟືນໄຟ ເຫັນຮູບເຫັນຮ່າງກໍດີໃຈແຮງ. ໂດຍ. ຕອນແມ່ໃຫ້ອັນວ່າໄປໃຫ້ຍ້າຍນີ້ ຄວາມຄິດນີ້ຊິເຮັດຈັ່ງໃດຕອນນັ້ນນະ? ກະຊິຄ່ອຍຫາແຫຼະ. ຄ່ອຍຫາ ຄ່ອຍ ຄ່ອຍຢູ່ນັ້ນແຫຼະ ລຳບາກກໍອົດເອົາ. ໂດຍ. ລາວຍັງບໍ່ໄດ້ມາຈັກເທື່ອບໍ່ ຂາຕັ້ງເຮືອນນີ້? ຍັງ. ຍັງເລີຍເນາະ. ໂດຍ. ອໍ ຖືວ່າຍັງບໍ່ໄດ້ມາຈັກເທື່ອເລີຍ. ພຸ້ນແຫຼະ ຖ້າເຮືອນແລ້ວແທ້ເນາະ. ໂດຍ. ຈັ່ງໄດ້ມາຂຶ້ນມາຫຍັງ. ຢູ່ພີ້ ຢູ່ພີ້ ເຈົ້າບໍ່ໄດ້ເຂົ້ານັ້ນຕິ? ບໍ່ໄດ້ເຂົ້າອັນພະເຢຊູຕິ? ບໍ່. ບໍ່ໄດ້ເຂົ້າເນາະ. ໂດຍ. ເພາະວ່າບໍ່ໄດ້ຖືອັນວ່າອີ່ຫຍັງ ສາສະໜາພະເຢຊູຫັ້ນນະເນາະ. ຂຶ້ນໄດ້ຢູ່ ຜູກຂອບຜູກແຂນກໍຜູກໄດ້ເນາະ. ໂດຍ. ໄດ້ ເພາະວ່າມັນຕ່າງກັນຢູ່. ເພິ່ນບໍ່ໄດ້ເຂົ້າເດ້ ອັນນີ້ ມື້ນີ້ກໍວັນທິດນີ້ເຮັດໄດ້ເນາະ. ໂດຍ. ຖ້າວ່າຜູ້ໃດເຂົ້າກໍແມ່ນວັນທິດເຮັດບໍ່ໄດ້. ໂດຍ. ບໍ່ໄດ້ເລີຍເດ້ ວັນທິດນີ້ ຖືວ່າຈົບເລີຍເນາະ ວັນທິດວັນຫຍັງນີ້. ໂອ້ ລາວກໍນອນບໍ່ຕີງເດ້ເນາະ ລູກເຈົ້າ. ໂດຍ. ລາວເຄີຍນອນໃນອູ່. ເອີ ໄປນອນເວັນເນາະ. ເອົາ ລູກສາວກໍສົ່ງສຽງມາ ຢາກໃຫ້ພາໄປເບິ່ງລິງ ວານນີ້ກໍໄດ້ ຊື້ກ້ວຍມາອີກແລ້ວນີ້ພີ່ນ້ອງເອີຍ. ກ້ວຍສອງເຄືອນີ້ໜ້າຈະໄດ້ມັ້ງເນາະ. ໂດຍ. ເຄືອນີ້ເນາະ ໜ້າຈະໄດ້ເນາະ. ໂດຍ. ດຽວມື້ເມືອພຸ້ນລະຊິຂໍຊື້ນຳເນາະ ເຄືອໜຶ່ງ ເມືອຊິໄປຕັດໃຫ້ກ້ວຍ. ໂດຍ. ຊິຝາກໃຫ້. ມື້ໃດເບົາບຸນເມືອແລ້ວກໍບອກນ້ອງແດ່. ໂດຍ. ມື້ຊິເມືອພຸ້ນລະ ຊິບອກ ໂດຍ ກ່ອນມື້ໜຶ່ງເດີ. ໂດຍ. ອັນນີ້ດຽວຊິຊື້ນຳລາວນີ້ ຊື້ກ້ວຍ ແຊບກ້ວຍໂຕນີ້ນະ ເມຍມັກໂຕນີ້ນະ ຂອງແຊບເດ້ໂຕນີ້ ມັນຫອມ ພໍດີກິນນະ ກິນບາດລະຄຳ ບາດລະຄຳໂລດ. ຕອນນັ້ນກໍກ້ວຍສະອອນເນາະ. ໂດຍ. ລາວເຮັດຜູ້ດຽວລາວກໍເນາະ. ໂດຍ. ທາງຜົວລາວກໍພຸ້ນນະ ຢູ່ອີ່ຫຍັງ ໂອ້ຍ ບໍ່ຮັກເວີຍ. ບໍ່ດອກ. ຄືດັນແກັບເລີຍເນາະ. ໂດຍ. ຢູ່ເຮືອນຈຳພີ່ນ້ອງເອີຍ ຢູ່ໝ່ອງສູນຝາກເນາະ. ໂດຍ. ແລ້ວກໍເຮັດສວນໄຮ່ສວນມັນ ປູກຜັກປູກຫຍ້າຜູ້ດຽວລາວ ຫາໜໍ່ໄມ້ໜໍ່ມັນຂາຍພີ່ນ້ອງເອີຍ. ໂດຍ. ພໍລາວຢູ່ ລາວໄປຂາຍໜໍ່ໄມ້ໜໍ່ມັນກະຕະຫຼອດນະ. ທົນເອົາແຫຼະເນາະ ລາວກໍ ໂດຍ ບັດຢູ່ ບາດບໍ່ຈັກມ້າງຈັກເພບໍ? ໂດຍ ຕີຕຸ້ມຕ່ຳຕຸ້ມຕິ່ມຢູ່. ອັນນີ້ແຫຼະ ສິ່ງທີ່ວ່າມັນບໍ່ດີເນາະ ໂດຍ ຄືຢາເສບຕິດນີ້ແຫຼະພີ່ນ້ອງເອີຍ. ໂອ້ ຫຼາຍຢູ່ບ້ານນະ ໂດຍ ຢູ່ຫຼາຍກໍເປັນບ້າຫຼາຍເດ້. ເອົາໄປຝາກຫຼາຍຂະໜາດ ຫຼືວ່າເອົາໄປຝາກຂັງນີ້ເດ້ ໂດຍ ບັດນີ້ເຮົາກໍເສຍເງິນອີກແລ້ວບາດ ໂດຍ ຫຼາຍຂະໜາດຢູ່ບ້ານນະ. ມີແຕ່ເລີ່ມເປັນບ້າພຸ້ນແຫຼະ ໂດຍ ໄປຫຼອນນະ ເວົ້າງ່າຍ ນອນຈົ່ມຜູ້ດຽວ ເວົ້າຜູ້ດຽວ. ຜູ້ຫາເງິນກໍມີເດ້ ຜູ້ແບບສູບແລ້ວກໍຫາເງິນຫາຫຍັງ ເກັບກະປ໋ອງກະແປັກຫຍັງ ຜູ້ມ້າງເຮືອນກໍມີ ມ້າງເຮືອນກໍມີ ແຕ່ວ່າດຽວນີ້ນະ ມັນເປັນໂຕຊະນິດເປັນບ້ານະ ຄຸມື້ນີ້ນະ ໂດຍ ກິນເປັນບ້າແລ້ວນະ ໂດຍ ບໍ່ໄດ້ວ່ານັ້ນເດ້ ມັນເຮັດອອກມາໃໝ່ເດ້ ເຮັດໃຫ້ເປັນບ້າເລີຍຄຸມື້ ໂດຍ ປວງເນາະ ບໍ່ໄດ້ຢູ່ຊື່ໆເດ້ ໂດຍ ປວງຫຼາຍ ຫຼາຍສິ່ງຫຼາຍຢ່າງນະ ຂີ້ຄ້ານພ້ອມ ຂີ້ຄ້ານ ໂດຍ ເຮັດວຽກໂຕ ມັກກິນແລ້ວກໍນອນ ກິນແລ້ວກໍນອນພ້ອມ ບໍ່ມີກິນກໍບໍ່ເຮັດນະ ໂດຍ ເປັນແນວນີ້ພີ່ນ້ອງເນາະ ເອີ້ນມັກຂີ້ຄ້ານ ໂດຍ ມັກຂີ້ຄ້ານແດ່ເນາະ ກະບໍ່ໃຫ້ເດັດ ບໍ່ໃຫ້ເຮັດເຈົ້າກໍໄດ້ເນາະ ໂດຍ ບໍ່ເຄີຍຈັກເທື່ອແລ້ວຫວາ? ແຕ່ກີ້ຫັ້ນເຄີຍຢູ່ ແຕ່ເຮົາຍັງເປັນບ່າວ ເປັນບ່າວ ຫາກໍເລີ່ມເປັນບ່າວ ໄປນຳໝູ່ເດ້ ໝູ່ພາເຮັດ ຫຼືວ່າໝູ່ແບບຫຼາຍ ໝູ່ມີແຕ່ເຮັດ ໝູ່ວ່າຄັນບໍ່ເຮັດນີ້ຊິປະໃນນີ້ແຫຼະ ລາວວ່າ ແບບວ່າບໍ່ໃຫ້ເຮົາໄປນຳ ໂດຍ ແບບປະໃນບ້ານເຂົາເດ້ ເຮົາກໍຢ້ານ ໄປຫຼິ້ນຊີ້ບໍ່? ໂດຍ ຄັນເຮົາບໍ່ເຮັດນີ້ຢ້ານ ໃນໃຈເຂົາວ່າ ຄິດວ່າເຮົາບອກທັງພໍ່ທັງແມ່ລາວ ຢ້ານແບບນັ້ນ ຢ້ານເຮົານັ້ນບອກ ແຕ່ເຮົາສູບນ້ຳນີ້ ເຮົາຊິບໍ່ບອກແບບນັ້ນແຫຼະ ຄື ແບບວ່າຄຳບອກ ເພິ່ນກໍຊິບອກເຮົາຄືກັນ ໂດຍ ເຮົາກໍຂະໝັ້ງ ຢ້ານລາວປະ ເຮົາກໍສູບ ໝາກໜຶ່ງ ອຸ້ຍ ສູບນັ້ນຈົນຫຼັບເລີຍ ເທື່ອດຽວ ນອນກໍບໍ່ຫຼັບ ໂອ້ຍ ເຮົາຄິດວ່າ ອຸ້ຍ ຕາຍແລ້ວເຮົາບັດນີ້ ນອນກໍບໍ່ຫຼັບ ກິນເຂົ້າກໍບໍ່ຢາກກິນເລີຍນະ ເຂົ້າ ມັນຫຍັງໂຕມັນເປັນສັ່ນໝົດ ກິນເຂົ້າກໍບໍ່ໄດ້ ໂດຍ ນອນກໍບໍ່ໄດ້ ໂດຍ ຢູ່ຊື່ໆກໍສັ່ນໝົດກະໂຕ ແມ່ນ ໂອ້ຍ ເຮົາຈົນຫຼັບເລີຍຕອນນັ້ນ ເຂົ້ານີ້ຢາກຢູ່ ແຕ່ກິນບໍ່ໄດ້ ໂດຍ ເຂົ້າຢາກຢູ່ ແຕ່ກິນບໍ່ໄດ້ ແຂ້ວນີ້ແມ່ນກັດຕະຫຼອດເລີຍ ໂອ້ຍ ເຮົາວ່າຫຼັບແລ້ວແບບນີ້ ເຮົາກໍບໍ່ ໂດຍ ອັນນີ້ຄືຕອນເປັນບ່າວພີ່ນ້ອງເນາະ ໂດຍ ມັນກະມີຢູ່ແລ້ວ ໂດຍ ແຕ່ເປັນບ່າວຫັ້ນຄັ້ງແລກ ສູບຄັ້ງແລກແຫຼະຕອນນັ້ນ ໄດ້ມາບັດ ຕອນນີ້ ແຕ່ວ່າໝູ່ຄູ່ວ່າ ມຶງຕ້ອງສູບຊີ້ເນາະ ໂດຍ ແບບວ່າບັງຄັບຫັ້ນນະ ໂດຍ ແຕ່ວ່າເຮົາຍັງບໍ່ຮູ້ປານໃດ ແຕ່ດຽວນີ້ເຂົາບັງຄັບໃຫ້ສູບ ເຈົ້າຊິປະກໍປະ ເວົ້າແບບນັ້ນ ແຕ່ຕອນນັ້ນເຮົາຍັງໄປນຳເຂົາ ເຮົາຍັງບໍ່ຮູ້ຫຍັງເນາະ ໂດຍ ເຂົາວ່າສູບເດ້ ບໍ່ສູບຊິປະນີ້ເດ້ ໂດຍ ການຈຳເປັນແຫຼະ ເຮົາບໍ່ຮູ້ຫຍັງ ຄັນບໍ່ສູບເພິ່ນຊິປະໄວ້ ໂດຍ ເຮົາກໍເລີຍຈຳເປັນສູບໃຫ້ໝູ່ເນາະ ໂດຍ ຢ້ານເດ້ ຢ້ານເພິ່ນປະໄວ້ເດ້ ເຮົາຍັງນ້ອຍເດ້ ໂດຍ ໄປນຳເພິ່ນບັດໃຫຍ່ຊີ້ເນາະ ໂດຍ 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 ແລ້ວບັດນີ້ເຮົາຮູ້ແລ້ວເດ້ ຄັບ ໂດຍ ຮູ້ວ່າລົດຊາດມັນເປັນແນວໃດລະ ໂອ້ຍ ເຮົາສູບຕອນນັ້ນ ເຮົາຈົນຫຼັບເລີຍ ຈົນຮອດມື້ນີ້ ບໍ່ເຄີຍຈັກເທື່ອເລີຍ ຫຼັບ ຫຼັບແລ້ວເຫັນເບິ່ງສູບແລ້ວກໍຄິດວ່າ ອຸ້ຍ ຕາຍແລ້ວຈັກໜ້ອຍ ໂຕມັນສັ່ນຕະຫຼອດເລີຍ ຫຍ້ຳແຕ່ແຂ້ວເອງຫັ້ນແຫຼະ ເຂົ້າກິນກໍບໍ່ອີ່ມ ກິນກໍບໍ່ໄດ້ ໂອ້ຍ ຂ້ອຍຄິດວ່າແບບນີ້ ໂດຍ ເບິ່ງໝູ່ຄູ່ຊິໄປນຳກັນນັ້ນ ເອີຍ ເບິ່ງລາວຄືຊິໃຈຫາຍອີ່ຫຼີ ລາວຕອນນີ້ຫຼັບແລ້ວ ຫັ້ນແຫຼະ ຫາກະສູບຄັ້ງແລກແລ້ວຕອນນັ້ນ ໂດຍ ໂດຍ ເຄີຍຄືກັນ ບ່າວບຸນກໍເຄີຍເນາະ ຕັ້ງແຕ່ໄວລຸ້ນເນາະ ໂດຍ ໄວລຸ້ນນີ້ມັນເຄີຍຢູ່ແລ້ວພີ່ນ້ອງເອີຍເນາະ ເພາະວ່າມັນ ບໍ່ຈັກຄວາມ ເວົ້າງ່າຍເນາະ ໂດຍ ເຮົາບໍ່ຈັກຄວາມ ບໍ່ຈັກຄິດຕອນນັ້ນ. ໂດຍ. ຄັນຄືບໍ່ມີລູກມີເມຍກໍ ໂອ້ຍ ຈັກຊິເປັນຈັ່ງໃດພີ່ນ້ອງເນາະ. ໂດຍ ພໍເຮົາມີລູກມີເມຍ ຫຼືມີຄອບຄົວປຶບ ມັນກະເລີ່ມຄິດໄດ້. ໂດຍ. ເລີ່ມຄິດໄດ້ ເຮົາກໍແບບນັ້ນ. ຕອນຍັງບໍ່ມີຄອບຄົວບໍ່ໄດ້ຄິດຫຍັງ ແຕ່ມີຄອບຄົວແລ້ວຄິດວ່າ ໂອ້ຍ ເຮົາເຮັດໄປແບບນີ້ມັນຊິຄືຊິບໍ່ໄດ້ດອກ. ແມ່ນ. ຢ້ານອີ່ຕົນລູກ ແລະເມຍ. ເວົ້າງ່າຍ ເຮັດຫຍັງ ເຮັດແນວເມື່ອຍໆມາວ່າຊິຊື້ເບຍກິນຊະ ຈັກແກ້ວໜຶ່ງ ຂວດໜຶ່ງ ໂດຍ ພີ່ນ້ອງເອີຍ. ແຕ່ວ່າກໍບໍ່ກ້າກິນ ຕ້ອງໄປຊື້ເປັບຊີມາກິນກັບເມຍ. ໂດຍ. ເອົ້າ ບັດກິນໂຕນັ້ນໄດ້ກິນຜູ້ດຽວບັດນີ້. ໂດຍ ແມ່ນ. ຊື້ເປັບຊີບໍ່ໄດ້ກິນສອງຄົນບັດນີ້. ໂດຍ. ຕອນນັ້ນນະເນາະ ພວກເຮົາຮູ້ຈັກກັນເດ້ວ່າ ໂດຍ. ຖ້າເຮົາໄປຫຼິ້ນໂຕນັ້ນຫຼາຍ ມັນກະເສຍສະຕິສະຕາງໄປຊື່ນະ. ໂດຍ. ມັນຍັງດີເນາະ ຍັງອອກໄດ້. ໄປການໜູກັບຄົນໃນບ້ານນີ້ກໍຫຼາຍເທື່ອແລ້ວເຂົາວ່າ. ສູບແລ້ວ ສູບແທ້ແມ້ລະວ່າ ໄດ້ການໜູເຫັນແຈ້ງ. ໂອ້ຍ ເຂົາວ່າ ຂ້ອຍຄິດໃນໃຈ ຂ້ອຍ ຊູຊິສັ່ງຂ້ອຍແບບໃດ ຂ້ອຍກໍບໍ່ດອກນະ. ຂ້ອຍບໍ່ແມ່ນເປັນຄົນແບບໂງ່ນັ້ນ. ເພິ່ນວ່າໃຫ້ສູບແລ້ວກັ້ນໜູມັນຈັ່ງເຫັນແຈ້ງ. ໂດຍ ເພິ່ນວ່າ. ເຮົາກໍຄິດວ່າ ໂອ້ຍ ຄັນເຮັດແບບນີ້ນະ ລູກເມຍຊິກິນຫຍັງ? ໂດຍ. ຕາຍອີ່ຕົນ ຕອນເຮົາສູບແລ້ວນີ້ ຄິດແນວໃດກໍໄດ້ເນາະ. ແມ່ນ. ແບບມັນໝົດແລ້ວນັ້ນ ໂອ້ຍ ບັດໝົດແລ້ວເມຍກໍໄດ້ເມືອແລ້ວ ເມຍ ເປັນໄປບໍ່ໄດ້ແລ້ວ. ໂດຍ. ນັ້ນແຫຼະເຮົາຄິດ. ໜຶ່ງມາກໍຄິດນຳລູກນຳເມຍ ສອງກໍຢ້ານມັນບໍ່ດີແດ່. ແມ່ນ ມັນບໍ່ດີຢູ່ແລ້ວ. ໂດຍ. ສູບແລ້ວເປັນບ້າ. ໂດຍ. ແມ່ນຄວາມເຂົາເວົ້າ ຢາບ້າສູບແລ້ວກໍເປັນບ້າອີ່ຫຼີ. ຢາບ້າສູບແລ້ວເປັນບ້າໂລດໄດ໋. ແຕ່ວ່າຜູ້ອື່ນສູບກໍເຮົາກໍບໍ່ຕິ. ໂດຍ. ຢ່າເພິ່ນເນາະ. ໂດຍ ຢ່າເພິ່ນ. ຊີວິດເພິ່ນເດ້. ໂດຍ. ກໍເຮັດໄດ້ແນວໃດກໍເຂົາໄດ້. ເຮັດດີກໍໄດ້ດີ ເຮັດຊົ່ວກໍໄດ້ຊົ່ວ. ໂດຍ. ນັ້ນແຫຼະເນາະ ຈັ່ງໃດຊະ ໄປຊະເນາະ ໄປລົງເຮົາບັດນີ້. ໂດຍ. ເວົ້າເລື່ອງອະດີດພີ່ນ້ອງເນາະ ເລົ່າແບບວ່າເຄີຍອັນນັ້ນບໍ່? ໂດຍ. ແລະເຮົາຮູ້ລົດຊາດແລ້ວກັນ ເອີ ບໍ່ຫຼິ້ນບາດນີ້ເນາະ. ຄໍຈົນແຫ້ງສູບຕົວນັ້ນ. ສູບບໍ່ຫຼາຍ ເຄິ່ງໜຶ່ງສູບ. ໃຜຊິບັງຄັບກໍຢ່ານະບັດນີ້ເນາະ. ໂດຍ. ຕອນນີ້ ໂອ້ຍ ຮູ້ຄວາມແລ້ວ ຮູ້ຄວາມແລ້ວບາດນີ້. ເຈົ້າຊິບັງຄັບຂ້ອຍ ເຈົ້າໃຊ້ໜີ້ຂ້ອຍອີກ. ຮຶບ ຮຶບ ໂອ້ ຕົກ ໂອ້ຍ ເຈັບ ເກືອບແລ້ວ. ເກືອບແລ້ວພີ່ນ້ອງເອີຍ. ໂດຍ. ໂອ້ ຕາຍ ຕາຍເນາະ ມາ ລົງມາ ມາສ້າງເພິ່ນກໍມາ ພີ່ນ້ອງເອີຍເນາະ ເພາະວ່າຕອນນີ້ເພິ່ນພັກທ່ຽງເນາະ ພັກຈັກໜ່ອຍ ພັກກິນເຂົ້າກິນນ້ຳ. ໂດຍ. ເຈືອງກັນໜຶ້ງໜໍ່ໄມ້ວານເນາະ. ໂດຍ. ກິນໜໍ່ໄມ້ແຫຼະ. ໃຄດອກ ຢູ່ສອງຄົນກິນກໍບໍ່ຄ່ອຍຫຼາຍປານໃດເນາະ. ໂດຍ. ກິນອັນນີ້ແດ່ ບໍ່ຄ່ອຍເປັນລະບົບດອກ ກິນສອງຄົນມັນບໍ່ຄືຫຼາຍຄົນເນາະ. ໂດຍ. ຈັບໆ ຈັບໆໄປກິນຫຍັງກໍໄດ້ນະພີ່ນ້ອງເອີຍ ຄືຫຼາຍຄົນນີ້ ຜູ້ນັ້ນຍຸບຜູ້ນີ້ຍຸບເນາະ. ໂດຍ. ຍາກຢູ່ຫຼາຍຄົນ ຢູ່ກັນສອງຄົນສະບາຍ. ລາວໄປໝົນປ່າມາເມື່ອກີ້ເນາະ. ໂດຍ. ຕົກຄອງຈັກບໍ່? ຫາກໍເມືອແຕ່ສວນ ເອົາຟືນ ເອົາຟືນມາໄວ້. ໂດຍ. ກຽມຊຽມປີ້ງໜູ ແຕ່ວ່າໜູນີ້ຍັງບໍ່ພໍ້ຢູ່ພີ່ນ້ອງເອີຍ. ຊິກິນໜູອາເຈືອງກໍບໍ່ໄດ້ແລ້ວ ຢ້ານເມຍລາວ ຄົນມາເຄາະອີກເນາະ. ຂ້ອຍໄດ້ໄປຫັ້ນ ຄັນຂ້ອຍໄດ້ໄປການໜູຫັ້ນ ບໍ່ຢ້ານວ່າຊິບໍ່ມີ ເນາະ ໄດ້ເນາະ. ໂດຍ. ແຕ່ວ່າເມຍບໍ່ກ້າຢູ່ເຮືອນ. ມີໃຜຢູ່ນຳເນາະ. ໂດຍ. ສະຕິເດ້ພີ່ນ້ອງ ມີ ເຮົາໄດ້ໄປຫັ້ນສອງສາມໂຕເລີຍໄດ໋. ກໍມີຜູ້ຢູ່ນຳລູກເມຍລາວມາໄປການ ພໍໄດ້ກິນເນາະ. ໂດຍ. ກິນເນາະໜູ. ເອົາ ໄປຊະ ມີແຕ່ດຽວພຸ້ນລະ ດຽວຊ່າງເພິ່ນມາ ດຽວກັບມາເບິ່ງນຳກັນໃໝ່ອີກຮອບໜຶ່ງ ພີ່ນ້ອງເນາະ. ໂດຍໆ ໄປເດີ ເຈີເດີ. ສະບາຍດີ ສະບາຍດີເນາະ. ເອົາ ບ່າວບຸນກໍເວົ້າຫູອື້ໆແດ່ພີ່ນ້ອງເອີຍ. ໂດຍ. ຫູແຮງນີ້ໄດ໋ ຈັກມັນເປັນຫຍັງພີ່ນ້ອງເອີຍ. ຄືວ່າບໍ່ໄດ້ເປັນຫວັດນະ ຄືວ່າຫູມັນ ຮະ ບໍ່ ຫູມັນອື້ນະ ມັນເວົ້າບໍ່ຄ່ອຍໄດ້ນັ້ນ. ໄປຊະພີ່ນ້ອງເນາະ ຈັ່ງໃດກະໄປແລ້ວບາດນີ້ ພົບເຈີກັນໃໝ່. ຂອບບຸນຂອບຄຸນແມ່ພີ່ນ້ອງ FC ເດີ ທີ່ເຂົ້າຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ ໄປ.